ສະບາຍດີເດີ ສະບາຍດີຍາມແລງພີ່ນ້ອງເອີຍ ພໍ້ກັນຄືເກົ່າ. ມື້ນີ້ກໍນ້ອງລິດອອກມາບອກ ມາຫາແມ່ນ້ຳ ແຕ່ວ່າແມ່ນ້ຳບໍ່ຢູ່ ແມ່ນ້ຳເອົາອັນໝາເຂົາໄປສົ່ງໃຫ້ຢູ່ບ້ານ ເພິ່ນບໍ່ເຫັນກັນ. ເພິ່ນມາບອກວ່າເພິ່ນຊິໄດ້ໄປທຳງານແລ້ວ ເພິ່ນວ່າ. ໝາກຫຍັງ? ໝາກກ້ວຍ. ເອົາດູໝາກກ້ວຍ. ມື້ອື່ນເພິ່ນຊິໄປທຳງານເນາະ ພີ່ນ້ອງເອີຍ ກໍດີໃຈນຳ. ໄປລອງຕາມຫາປະສົບການເບິ່ງວ່າເປັນແນວໃດ. ມາພີ້ ມາພີ້ ຢ່າໄປໃກ້ນ້ອງ ຢ່າໄປໃກ້ນ້ອງ. ດຽວລົ້ມ ດຽວລົ້ມ ບໍ່ໄປລູກ ບໍ່ໄປ ມັນຊິລົ້ມນະ. ໃຫ້ເອື້ອຍລິດຫົດຊະ ມັນຊິບໍ່ແລ້ວຈັກເທື່ອນະ. ມາຫາພໍ່ກ່ອນມາ ດຽວພໍ່ພາໄປມາ. ສວນ ຊິໄດ້ໄປທຳງານແລ້ວເພິ່ນວ່າ ມື້ອື່ນ. ລົງບໍ່? ວ້າຍ ໄປ ຍ່າງລຸກຄວາມ. ຕົ້ນເຂົ້າໂພດເຮົາກໍງາມໄວ້ຢູ່ໃດ ເຮົາສີດປຸຍໃຫ້ແລ້ວວ່າ. ລົດ ບໍ່ໄປລູກ ບໍ່ໄປ ບໍ່ໄປ ບໍ່ໄປ. ຢ່າຢຽບໝາກເຂົ້າໂພດເດີລູກ. ໃຫ້ເອື້ອຍລິດເດີ ບໍ່ໃຫຍ່ ໃຫ້ເອື້ອຍລິດເດີ ໃຫ້ເອື້ອຍລິດຫົດໄວໆເດີ. ໄປຈັກໂມງມື້ອື່ນ? 5-6 ໂມງໄປ ແລ້ວກໍຮອດປະມານ 7-8 ໂມງ. ຢູ່ແຖວໃດ? ບ້ານຫຍັງ? ໜອງກຸງ ໂນນກຸງ. ສ່ວນຫຼາຍກະໄວລຸ້ນທາງຝັ່ງເຮົາກະມັນບໍ່ມີແນວເຮັດ ຕົກແລ້ງມາແລ້ວບໍ່ມີແນວເຮັດພີ່ນ້ອງ. ເອົາໃຫ້ເພິ່ນແດ່ໜ້ອຍໜຶ່ງ. ພໍບໍ່? ພໍເນາະ. ຫົດບາດນີ້ ກໍຕ້ອງອາໄສທາງຝັ່ງໄທພຸ້ນແຫຼະ ພໍໄດ້ເງິນໃຊ້ ມັນດຳລົງຊີວິດໄປພີ່ນ້ອງເອີຍ. ສ່ວນຫຼາຍກໍໄປທຳງານຝັ່ງໄທນຳ. ສະບາຍດີປ້າລຸງ. ໄປຝັ່ງໄທ ການເພິ່ນເວົ້າກະເງິນເດືອນ ເງິນນັ້ນ ເງິນເພິ່ນບໍ່ໄດ້ເປັນເງິນເດືອນເດ້ພີ່ນ້ອງ ເປັນເງິນລາຍວັນເດີ. ຢ່າເຮັດລູກ ມັນຊິ ຢ່າເຮັດເດີ ມັນຊິຕາຍເດີ. ຢ່າເຮັດຕຸ ໄປ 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 ຍ່າງ ມາເດີ ມາເດີ. ເງິນລາຍວັນພີ່ນ້ອງ ວັນລະ 250 ພຸ້ນນະ ວັນລະ 250 ກະເດືອນລະ 7000 ເນາະ ເດືອນລະ 7000 ຄັນເກັບໄດ້ກະເດືອນໜຶ່ງກະ ຢ່າເຮັດຕິລູກ ມັນກະຂາດແລ້ວຫວາ. ເດືອນລະ 7000 ກະຄັນຕັ້ງໃຈກະເຫຼືອມາຢູ່ດອກ. ໄດ້ເງິນກໍເກັບເອົາແຫຼະ ເກັບໄວ້. ໄປກໍຢ່າພາກັນກິນຫຼາຍເດ້ ກິນແລ້ວມັນບໍ່ເຫຼືອ. ປີທີ່ແລ້ວເຂົາໄປຈັກຄົນ? ບໍ່ລູກ ບໍ່ ບໍ່ ໃຫ້ເອື້ອຍເຮັດໃຫ້ມັນແລ້ວນະນະ. ມັນເບິດກ່ອນ ມັນເບິດກ່ອນ. ຍັງກ່ອນ ຍັງກ່ອນ. ເອື້ອຍຂວມຢູ່ໃສນະ? ນີ້ ນີ້ ເອົານຳເອື້ອຍ ນີ້ ພີ້ ນຳເອື້ອຍນີ້ ເອົາຕົວນ້ອຍນຳເອື້ອຍນີ້. ເອົາເດີ ຫົດ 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 ຍ່າງມາ ຍ່າງມາ ຍ່າງມານຳແມ່ ມາຖືກກະຕິ ຫົດແຕ່ຕົ້ນໝາກກະໂພດພຸ້ນ. ເອົາໂກຍ ມາ ພໍ່ໄປຕັກໃຫ້ໃໝ່ມາ. ອັນນີ້ແລ້ວ ໄປຂວມ ໄປຂາມຢູ່ບ້ານຫົວຫາດທ່າໂພພຸ້ນນະ ໄປຕັກ. ແປັບໜຶ່ງ ແປັບໜຶ່ງ ດຽວພໍ່ຕັກໃຫ້. ສ່ວນແມ່ໄກ່ນ້ອຍນະໄປແລ້ວ ໄປໄດ້ຫົກມື້ເຈັດມື້ແລ້ວ ແມ່ໄກ່ນ້ອຍ. ດຽວເດີ ເພາະວ່າໝາກພິກເຂົາເຈົ້າມັນບໍ່ທັນພ້ອມເດ້ ເຂົາເຈົ້າກໍ ເພ ພໍມັນພ້ອມເຂົາເຈົ້າກໍຈັ່ງໂທເອົາ ເພາະວ່າມັນອອກດອກ ເຂົາເຈົ້າຈັ່ງໄປປະສົມກໍໄດ້. ເບິດແລ້ວເດ້ບັດນີ້. ຫຶ? ໂອ້ຍ ໄດ້ພາເອື້ອຍຫຼີໄປຕັກໃຫ້ ເອື້ອຍຫຼີຫົດແລ້ວໃຫ້ເອື້ອຍຫຼີຕັກໃຫ້. ຮ້ອງເອື້ອຍຫົດສວນເລັວ ຮ້ອງນ້າຊາເນີຍເລັວ ຮ້ອງໃໝ່ ເວົ້າແນວໃດ? ຫົດສວນເດີ. ຮ້ອງຫົດສວນເດີ ຊິເລັວ. ມາ ມາຕັກໃຫ້ມາ. ເອື້ອຍຕັກໃຫ້. ຮ້ອງເດີ ນ້າຊາເລັວ ຮ້ອງຫົດສວນເດີ ຮ້ອງດູ. ຄ່ຳແລ້ວພີ່ນ້ອງເອີຍ ຄ່ຳແລ້ວ ນ້ອງດີດກໍຫົດສວນໃຫ້ແລ້ວເລີຍ. ມີຈະກັບກໍຈະກັບ ດຽວຊິໄປມື້ອື່ນວ່າຊັ້ນ. ມາຢືມເງິນແມ່ນ້ຳບໍ່? ຫຶ? ມາຢືມເງິນແມ່ນ້ຳ ຊິໄປໄທ. ວັນລະ 200 ຄັນເດືອນໜຶ່ງ 7,500. ຢູ່ໄດ້ດີໄດ້ ບໍ່ແມ່ນໃຫ້ຄິດຮອດບ້ານໄດ້ໃຫຍ່ແຫຼະ. ມີໝູ່ ໄດ້ບໍ່ໄດ້ກໍຂໍແຕ່ໄດ້ເງິນມາຄືນແມ່ນ້ຳ ອັນນັ້ນກໍແລ້ວແຕ່ໂຕ. ສູ້ເອົາຫັ້ນແຫຼະ. ອັນນີ້ບໍ່ໃຫ້ໄປຊື້ຢ່າງອື່ນແລ້ວ ໄວ້ຈ່າຍມື້ອື່ນໂລດ ເພື່ອຢ້ານບໍ່ພໍ ເພື່ອເຮົາຊື້ຢູ່ພຸ້ນອີກເດ້ ເງິນເພື່ອມັນຊິອອກໄດ໋. ອົດເອົາ ຢ່າງບໍ່ໄດ້ກໍຕ້ອງໃຫ້ໄດ້ເງິນມາຄືນແມ່ນ້ຳ ພໍໄດ້ຊື້ນົມໃຫ້ຫຳນ້ອຍ ອັນນີ້ກໍໄດ້ ເພາະວ່າເງິນມັນກໍຫາຍາກແຮງ. ຈະໄປກິນເບິດມື້ແລງແລ້ວເຈັ້ງໂລດໄດ໋. ກິນເບິດມື້ແລງແລ້ວຮຽບຮ້ອຍໂລດແລ້ວ ບໍ່ໄດ້ໄປ ເງິນກໍບໍ່ໄດ້. ໄປກະຈະໃຫ້ 5 ບາດໄດ້ເລີຍເອີຍ. ເດືອນລະ 7,000 7,500 ຄັນອົດເອົາເດືອນໜຶ່ງ ຢ່າງບໍ່ໄດ້ກໍໃຫ້ອົດເອົາເດືອນໜຶ່ງນະ ໃຫ້ໄດ້ເງິນ. ໃຫ້ຕັ້ງປີໃໝ່ກັບມາ. ສູ້ໆເດີ. ສູ້ໆເດີ ເງິນຄຳກຳແກ້ວເຂົາຈ່າຍໃຫ້ກໍເກັບໄວ້ດີໆເດ້. ເກັບໄວ້ຊື້ຂະໜົມ. ຢ່າໄປຊື້. ບັດຊິເຮົາຊິເມືອຈັ່ງຊິເອົາ. ເພາະວ່າໄປກັບໄວລຸ້ນມັນກໍມີກິນນະ ເຂົາມີແຕ່ກິນກັບກິນນະ. ເຫຼືອເງິນກັບມາຄືນ ເຫຼືອເກີນກັບມາບ້ານ. ໃຫຍ່ແລ້ວອົດເອົາແລ້ວ ກໍໄດ້ ມັນບໍ່ໄດ້ລະສຳບາຍ. ໂອ້ຍ ມັນບໍ່ທຸກດອກ ຄັນໄປກັບໝູ່ມັນກໍ ໝູ່ກໍຍັງເຮັດໄດ້ ຊິເຮົາຊິເຮັດບໍ່ໄດ້ບໍ່ສ່ຳນັ້ນ. ຫົວແຊວ ແຊວເຂົາລົງສະຕໍຣີ ເຫັນຢູ່ບໍ່? ພັນໝາກພັນໄມ້ ເກັບຢາງສາລະພັດ ປູຖົງຢາງດຶງ ເຫັນບໍ່? ດຶງແລ່ນ. ມ່ວນໄປ ຢ່າໄປຊີຣຽສກັບມັນ ເຮັດວຽກເຮັດມ່ວນໄປນຳ ມັນໝູ່ຫຼາຍ ມັນບໍ່ເມື່ອຍດອກ. ຄິດເຈົ້າເຮືອນເຮົາຕັ້ງໄວ້ບ່ອນເກົ່າ ອັນຄິດຮອດບ້ານກໍໄດ້ ຖ້າຢາກມາຍາມໃດກໍມາ. ໂອ້ຍ ມີໝູ່ ຫາເງິນຊະກ່ອນ. ມີໝູ່ປານນັ້ນ ຢ້ານແຕ່ບໍ່ຢາກມາເບິ່ງ. ມັນມ່ວນ. ມັນມ່ວນພຸ້ນແຫຼະ ມັນຫຼາຍຄົນ. ກໍຄິດຮອດແມ່ຢູ່ດອກ ຖ້າໄປ ຖ້າຕົວເອງໄປເນາະ. ມັນກໍຄິດຢູ່ດອກ ແຕ່ວ່າມັນກໍພໍຢູ່ຢູ່ດອກ ໝູ່ຫຼາຍແຊວໆຢູ່. ຄືລະເຮົາຕ້ອງໄວ້ພາມາຫາເງິນ. ບໍ່ເຮັດ ບໍ່ເຮັດ. ບໍ່ໄດ້ໜ້ອຍກໍໄດ້ຫຼາຍແລ້ວຫວາ. ຢ່າງບໍ່ກັບມາກໍເຫຼືອ 3-4 ພັນກໍຍັງດີ. ສຳລັບກໍຍັງດີຢູ່. ລາວລະຫຍິບອັນດິນໃສ່ຖົງໃຫ້ເຮົາລາວ. ຫຍິບຂີ້ດິນໃສ່ຖົງໃຫ້. ວ້າຍ ມັນກໍໜັກແລ້ວວ່າແມ່ໃຫຍ່ວ່າຊີ້ ຕາມຄວາມເຊື່ອຂອງຜູ້ເຖົ້າ. ໄປມື້ອື່ນ ມື້ອື່ນພີ່ນ້ອງເອີຍ ລໍເບິ່ງ ລໍເບິ່ງ ລໍຕິດຕາມ. ນາງຊິໄປໄດ້ຈັກມື້ ຍັງບໍ່ໄດ້ກໍອົດເອົາແຫຼະ ເບິດກຳນົດມັນກໍມາ ຕ້ອງໄດ້ຢູ່ແຫຼະ. ຕັ້ງປີໃໝ່ຈັ່ງມາເຂົາວ່າ. ປີໃໝ່ແຫຼະ ພີ່ນ້ອງເອີຍ ໄປ ໄປ ຄ່ຳແລ້ວກໍເມືອ ເກັບໄວ້ດີໆ ເງິນ 1,000 ວ່າຊິໄປແລ້ວມັນເສຍແລ້ວ ແລ້ວໂລດໄດ໋ຫາ. ເຊື່ອງໄວ້ກັບໂຕນັ້ນ. ເຊື່ອງໄວ້ ເຊື່ອງໄວ້. ຢ່າໄປ ທະຫານເຮັດໄຮ່ຢູ່ທ່າພຸ້ນແຫຼະ. ບໍ່ ໄປໃຫ້ມັນໄດ້ເງິນມາ. ບາຍບາຍເລັວ ບາຍບາຍເອື້ອຍເລັວ. ໄປແລ້ວ. ຄັນແນ່ໃຫ້ມັນໄດ້ໄປເດ້. ເອີ ນັ້ນແຫຼະເນາະ. ສູ້ໄປພີ່ນ້ອງເອີຍ ເງິນແຕ່ລະບາດແຕ່ລະກີບ ໂອ້ຍ ກວ່າຊິຫາໄດ້ ບໍ່ອົດອອມແດ່ກໍຢູ່ບໍ່ລອດເດ້. ຄືຢູ່ບ້ານເຮົາມັນບໍ່ມີຫຍັງເຮັດເດ້ ຢູ່ບ້ານເຮົາ ຢູ່ຫາຍໃຈຖິ້ມໄປລ້າໆນະ ຄັນບໍ່ແມ່ນນັກທຸລະກິດເຂົາ ຄັນບໍ່ມີວຽກ ວຽກກໍພໍໄດ້ໃຊ້ຫັ້ນແຫຼະ ຢູ່ບ້ານເຮົາມັນກໍບໍ່ແພງ. ຄັນໄດ້ເດືອນລະ 5-6,000 ບາດນີ້ກໍ ໂອ້ຍ ມັນພໍຢູ່ບ້ານເຮົານະ ແຕ່ວ່ານີ້ມັນບໍ່ໄດ້ ບ້ານເຮົາມັນບໍ່ໄດ້ ແລ້ວກໍມັນບໍ່ມີອີກນະ ມັນບໍ່ມີໃຜຊິຈ້າງເຮົາທັງນັ້ນ ເພາະວ່າໃຜກໍບືນຄູ່ມື້ນີ້ ບືນ. ສ່ວນຫຼາຍຜູ້ຢູ່ໄດ້ກໍມີແຕ່ເຈົ້າຂອງອອນລາຍ ເຈົ້າຂອງແບຣນ ເຂົາເຈົ້າຢູ່ໄດ້ ເຂົາເຈົ້າລວຍໄວຫັ້ນນະ ແຕ່ວ່າຄືບ້ານນອກບ້ານນາຄືເຮົາເຈົ້າຂ້ອຍນີ້ ໂອ້ຍ ຢູ່ຍັງຫາເຊົ້າກິນຄ່ຳແນວນີ້ ຫຼາຍຄົນເຫັນກໍຄ່ຳມາຕື່ນມາຈັກຊິຫາກິນຫຍັງ ແມ່ນວ່າຍາກລຳບາກຫຼາຍ ຫັ້ນແຫຼະພີ່ນ້ອງ ມັນຍາກ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ພີ່ນ້ອງ ພໍ້ກັນໃໝ່ເດີ.